າຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເນາະ ແລ້ວກະມື້ນີ້ເນາະ ສາວນິດຊິພາພີ່ພານ້ອງມາຊົມສວນຜັກເນາະ ສວນຜັກທາງລາວໃຕ້ ແຂວງເຊກອງເດີ. ມື້ນີ້ສາວນິດກະມີໂອກາດດີໆເນາະ ໄດ້ຂີ່ລົດກາຍວ່າຊັ້ນຊະ ໄດ້ຂີ່ລົດກາຍສວນຜັກແຫ່ງໜຶ່ງເນາະ ທີ່ນີ້ແຂວງເຊກອງລາວໃຕ້ເດີ. ຊິພາພີ່ພານ້ອງມາເບິ່ງສວນຜັກທາງແຂວງເຊກອງລາວໃຕ້ເນາະ ວ່າເປັນຈັ່ງໃດ. ແລ້ວກະສາວນິດຊິພາພີ່ພານ້ອງໄປຮູ້ຈັກກັບເຈົ້າຂອງສວນເພິ່ນເລີຍເນາະ. ກະຊຶ່ງວ່າເປັນໂອກາດດີໆເນາະ ທີ່ວ່າສາວນິດໄດ້ຂີ່ລົດກາຍເນາະ ແລ້ວກະບັງເອີນວ່າເຫັນສວນຜັກນີ້ງາມນະທຸກຄົນ ເພາະວ່າເພິ່ນປູກຜັກຫຼາຍເນາະ. ດຽວເຮົາມາເບິ່ງວ່າມັນມີຜັກຫຍັງແດ່ ແລ້ວກະມາສຳພາດພູດຄຸຍກັບເຈົ້າຂອງສວນເພິ່ນເລີຍເນາະ. ຕາມສາວນິດໄປເດີ. ແວບແລກເນາະ ນີ້ສວນຜັກສະຫຼັດຂອງເພິ່ນເນາະ. ອັນກະເປັນເຈົ້າຂອງສວນຂອງເພິ່ນ ຈັກກຳລັງເຮັດຫຍັງບຸ ເຈົ້າຂອງສວນຂອງເພິ່ນເນາະ. ເພິ່ນໜ້າຈະປົກຜັກເນາະທຸກຄົນ. ດຽວສາວນິດຊິພາໄປຮູ້ຈັກກັບເຈົ້າຂອງສວນເພິ່ນເນາະ ເພິ່ນປູກອີ່ຫຍັງແດ່ ແລ້ວກະເພິ່ນຄ້າຂາຍຈັ່ງໃດເນາະ. ອັນນີ້ກະເປັນກະເສດຕະກອນທາງຝັ່ງລາວເດີທຸກຄົນ ລາວໃຕ້ເນາະ. ອັນນີ້ແມ່ນຝຸ່ນຜັກບໍ່? ແມ່ນ. ໃສ່ຝຸ່ນອີ່ຫຍັງລະນີ້? ຂີ້ໝູ ແລ້ວກະຂີ້ແກບ. ໂອ້ ຂີ້ໝູກັບຂີ້ແກບປົນກັນເດີທຸກຄົນ. ນີ້ເນາະ ບໍ່ໄດ້ໃສ່ປຸ໋ຍເຄມີບໍ່? ບໍ່. ທຳມະຊາດລ້ວນໆເນາະ. ແມ່ນ. ເອົາ ດຽວຊິມາສຳພາດພູດຄຸຍເພິ່ນເນາະ ວ່າເພິ່ນມີລາຍຮັບລາຍຈ່າຍແນວໃດ ແຕ່ລະມື້ແຕ່ລະເດືອນເນາະ ມີລາຍຮັບລາຍຈ່າຍຄ້າຂາຍກັນແນວໃດ. ເພິ່ນເຮັດຄ້າເຮັດຂາຍ ຫຼືວ່າເຮັດກິນ ຄືຊິເຮັດຂາຍເນາະ ຫຼາຍຢູ່ຫັ້ນເດີທຸກຄົນ. ບັດນີ້ກໍຊິມາຕໍ່ທີ່ເຈົ້າຂອງສວນເພິ່ນເນາະ. ສະບາຍດີ. ສະບາຍດີ. ຊື່ຫຍັງເນາະເອື້ອຍ? ຊື່ຈິກ. ຊື່ຈິກ. ອາຍຸຈັກປີລະ? 28. 28. ແມ່ນ. ເອົ້າ ສາວນິດໄປເອີ້ນເອື້ອຍ ຂໍໂທດເດີ ຂໍໂທດເນາະ ບໍ່ຮູ້ອາຍຸ. ໂດຍ ຢາກຖາມສາວຈິກເນາະ ກ່ອນອື່ນໝົດສາວນິດກະຊິຖາມສາວຈິກເນາະ ເພິ່ນລຸ້ນນ້ອງເດີທຸກຄົນ ອາຍຸ 28 ປີເນາະ ສາວນິດ 30 ປີແລ້ວ ຊິໄດ້ເອີ້ນ ສີ່ຄົນແລ້ວໃດ໋ ນ້ອງເນາະ. ລູກສີ່ຄົນແລ້ວເພິ່ນວ່າ ແມ່ນບໍ່? ມີລູກສີ່ຄົນລະ? ແມ່ນ. ເອົ້າ ແມ່ນບໍ່? ສ້າງຄອບຄົວແຕ່ດົນແລ້ວຕິເນາະ? ແມ່ນ. ຢູ່ກັບຄອບຄົວເນາະ ຢູ່ນີ້ເນາະ? ແມ່ນ. ໂດຍ ກ່ອນອື່ນໝົດເນາະ ສາວນິດກະຊິຖາມສາວຈິກເນາະວ່າ ອັນບ້ານນີ້ຫັ້ນນະ ບ້ານຫຍັງ ຂຶ້ນກັບບ້ານຫຍັງ? ບ້ານໃໝ່ຫົວເມືອງ. ບ້ານໃໝ່ຫົວເມືອງ ເມືອງລະມາມ ແຂວງເຊກອງ. ແມ່ນ. ເນາະ ເຫັນອັນຂີ່ລົດກາຍໄປກາຍມາ ເຫັນສວນຜັກນ້ອງຈິກເນາະ ງາມໆ ເຫັນສວນຜັກຂອງສາວຈິກງາມໆ ເຫັນເພິ່ນກຳລັງປູກ ເຫັນກຳລັງເນາະ ສາວນິດກໍມາແວ່ຖ່າຍຄລິບເອົາບັນຍາກາດສວນຜັກຂອງສາວຈິກເນາະ ມາຝາກພີ່ຝາກນ້ອງເໝິດສູ່ຄູ່ສູ່ຄົນເນາະ ໃຫ້ໄດ້ເບິ່ງນຳກັນ. ແລ້ວກະສາວນິດກະຢາກຖາມສາວຈິກເນາະວ່າ ເຮັດສວນນີ້ເຮັດດົນລະບໍ່? ເຮັດມາຈັກປີລະ? ປະມານຈັກປີລະ? 4-5 ປີແລ້ວເດ້. 4-5 ປີແລ້ວ. ໂອ້ ເຮັດຕໍ່ເນື່ອງເລີຍບໍ່? ແບບຍາມຝົນຍາມຫຍັງກະເຮັດບໍ່? ເຮັດຄືກັນນະ ຍາມຝົນນີ້ຍາກ. ເຮັດຍາກເນາະ. ຍາມແລ້ງນັ້ນແຫຼະເຮັດໄດ້. ອັນນີ້ກະເລີ່ມເຂົ້າລະດູໜາວເນາະ. ແມ່ນ. ປາຍຝົນຕົ້ນໜາວ ກະເລີ່ມເຮັດສວນແຫຼະ. ອັນຄືເຫັນປູກຜັກນີ້ນະ ຜັກກາດຜັກອີ່ຫຍັງນີ້ນະ ປູກມາປະມານຈັກເດືອນແຫຼະ? ຮອດເດືອນແລ້ວບໍ່? ເລີ່ມປູກຫັ້ນນະ ເລີ່ມຕົ້ນປູກຫັ້ນນະ. ແຕ່ເດືອນ 10. ແຕ່ເດືອນ 10 ເດືອນຕຸລາ. ອໍ ກໍປະມານເດືອນເນາະ ໄລ່ລວມໆເນາະ. ຫາກແຕ່ວ່າສາວນິດຢາກຮູ້ວ່າ ຄືອາຍຸຜັກນີ້ນະ ເລີ່ມຕົ້ນແຕ່ມື້ປູກຫັ້ນ ປະມານຈັກອາທິດຈັ່ງໄດ້ຂາຍ? 4 ອາທິດນີ້. ປະມານ 4 ອາທິດ. ຄັນແບບວ່າເຮົາໃສ່ຝຸ່ນຮັກສາໄດ້ຫັ້ນນະ. ປະມານ 4 ອາທິດ ກໍສ່ຳວ່າເດືອນໜຶ່ງເນາະ. ແມ່ນ. ປູກຂາຍເນາະ ປູກຂາຍເປັນຫຼັກບໍ່ ຫຼືວ່າປູກກິນ? ປູ ປູກຂາຍເປັນຫຼັກ. ປູກຂາຍເປັນຫຼັກ. ກິນກັນ. ໂອ້ ປູກຂາຍເປັນອາຊີບເນາະ ເພິ່ນກະນັ່ງຢູ່ອູ່ແບບນອນເປນະທຸກຄົນ ນອນເປ. ເມື່ອຍເນາະ ເມື່ອຍຂຶ້ນມາແຕ່ຫົດຜັກວ່າຕິ. ຢາກຮູ້ວ່າຫົດຜັກນີ້ໃສ່ນ້ຳຫຍັງເດ? ນ້ຳບາດານບໍ່ ຫຼືວ່າປະປາເຮົາ? ນ້ຳບາດານ. ໃສ່ນ້ຳບາດານເນາະ. ແລ້ວຄືຝຸ່ນນີ້ໃສ່ຝຸ່ນແບບໃດ? ໃສ່ຝຸ່ນຫຍັງ? ຝຸ່ນຂີ້ໝູນີ້ແຫຼະ ຂີ້ງົວຂີ້ແບ້ນີ້ແຫຼະ. ອໍ ໃສ່ຝຸ່ນຄອກເນາະ. ແມ່ນ. ໃສ່ຝຸ່ນຄອກເປັນຫຼັກ. ສາວນິດກະຢາກປູກຜັກຄືກັນເນາະ ແຕ່ວ່າບໍ່ຮູ້ວ່າສາວນິດຊິປູກໄດ້ຄືເພິ່ນບໍ່ເນາະ. ເພິ່ນເກັ່ງຫຼາຍ ເພິ່ນປູກ ໂອ້ຍ ເຮັດຄົນດຽວບໍ່ນີ້ ຫຼືວ່າເຮັດກັບໃຜແດ່? ກໍເຮັດກັບຜົວແຫຼະ ຫາກສ່ວນຫຼາຍມີແຕ່ເຮົາເຮັດຫຼາຍກວ່າ. ເຮັດກັບຄອບຄົວເນາະ ແຕ່ວ່າສ່ວນຫຼາຍແມ່ນເຮົາເປັນຜູ້ເບິ່ງວ່າຊັ້ນຊະ. ແມ່ນ. ເຮົາເປັນຜູ້ເບິ່ງ ເຮົາເປັນໂຕຫຼັກ. ໂດຍ ເອົາ ແລ້ວບັດນີ້ຄືອັນນີ້ນະ ອັນນັ້ນ ສາວຈິກ ສາວນິດຢາກຮູ້ວ່າ ສົມມຸດວ່າປູກຜັກຄືແນວນີ້ເນາະ ປູກຈຳນວນຫຼາຍຫັ້ນນະເນາະ ແລ້ວເອົາໄປຂາຍໃສ ສາວຈິກ? ສາວນິດຢາກຮູ້ບ່ອນນີ້ເນາະ. ສົ່ງຕະຫຼາດ. ສົ່ງຕະຫຼາດ ຕະຫຼາດບ້ານເຮົານີ້ບໍ່? ແມ່ນ. ຕະຫຼາດເຊກອງເນາະ. ຄິດວ່າປູກແລ້ວຮອດອັນນັ້ນແລ້ວ ເຂົາມາເອົາເອງບໍ່ ແມ່ນບໍ່? ເຮົາໂທເຂົາກໍມາເອົາ ສ່ວນຫຼາຍຫັ້ນ ເຮົາໄປສົ່ງ. ເຮົາໄປສົ່ງງ່າຍກວ່າເນາະ. ແມ່ນ. ແລ້ວບັດນີ້ຄືຜັກ ຕົວຢ່າງວ່າຜັກກາດນີ້ນະ ກິໂລໜຶ່ງເທົ່າໃດ ໄປສົ່ງໃນລາຄາດຽວນີ້ຫັ້ນນະ? ຊ່ວງນີ້ກະມັນກຳລັງເລີ່ມເຮັດຫັ້ນ ມັນເປັນລາຄາແດ່. ຄັນວ່າດົນໆຫັ້ນ ໂລ ຄົນປູກຫຼາຍມັນກະຖືກ ມັນກະລົງ. ອໍ ຈັກໜ່ອຍໜ້າໜາວນີ້ຄົນປູກຫຼາຍແລ້ວ ລາຄາຜັກກະລົງເນາະ. ແມ່ນ. ແຕ່ວ່າເຮັດງ່າຍຫັ້ນໃນຊ່ວງນີ້ເນາະ. ແມ່ນ. ເຮັດງ່າຍ ປູກງ່າຍ. ແລ້ວກິໂລໜຶ່ງນີ້ປະມານເທົ່າໃດເດ? ດຽວນີ້ກະ 17 18 ໄດ້ຢູ່ຕະຫຼາດ. 17 18 ພັນ. ແມ່ນ. 17 18 ພັນ ກະປະມານ 25 ຫຼື 30 ບາດທຸກຄົນ 25 ຫາ 30 ບາດເນາະ ປະມານນັ້ນເດີທຸກຄົນ. ປະມານນີ້ເນາະ. ແລ້ວບັດນີ້ຄືປູກຄືແນວນີ້ນີ້ ເອົາຂາຍນີ້ ຂາຍບາດດຽວເລີຍບໍ່ ຫຼືວ່າທະຍອຍຂາຍທີລະເລັກລະໜ້ອຍ? ຄັນທັນກໍຂາຍບາດດຽວ ຄັນແບບວ່າເຮົາຜູ້ດຽວ ເຮົາກໍຂາຍມື້ລະໜານສອງໜານນີ້ແຫຼະ. ມື້ລະໜານສອງໜານ. ແລ້ວບັດນີ້ຄືໜານໜຶ່ງນີ້ໄດ້ປະມານຈັກກິໂລ? 10 ປາຍໂລນີ້ແຫຼະ. ປະມານ 10 ກວ່າກິໂລ ປະມານ 10 ປາຍໂລເນາະ. ໂອ້. ເຮົາເຮັດໜານໜ້ອຍເດ້ ມັນບໍ່ຍາກ. ໃຊ້ໄລຍະເວລາເດືອນໜຶ່ງເນາະ ເພື່ອຊິໄດ້ຂາຍ. ດົນເດ້. ຖືວ່າດົນຢູ່ເດ້. ແລ້ວບໍ່ໄດ້ອັນນັ້ນບໍ່ ອັນນັ້ນ ສາວຈິກ ແບບວ່າບໍ່ໄດ້ໃສ່ສານເຄມີເລີຍບໍ່? ຕົວຢ່າງວ່າໃສ່ຢາກຳຈັດພືດຈັ່ງຊີ້ ອີ່ຫຍັງຫັ້ນນະ ໄດ້ໃຊ້ຢູ່ບໍ່? ກະຄັນຍາມມັນມີແມງບົ້ງ ແມງຕັກກະແຕນອີ່ຫຍັງຫັ້ນ ເຮົາກະໃສ່ ສີດຢາ. ຄັນວ່າມີແມງບົ້ງ ແມງຕັກແຕນເນາະ ລົງນະ ກະສີດຢາ ເພິ່ນກະສີດຢາຂ້າແມງໄມ້ວ່າຊັ້ນຊະເນາະ. ແລ້ວບັດນີ້ຄືໃນຜັກໃນຫຍັງນີ້ ເຮົາຊື້ເອົານຳຕະຫຼາດບໍ່ ຫຼືວ່າເຮົາປູກເອົາເອງ ປູກເອົາໃນຜັກເອງ? ໂຕຊື້ກໍມີ ໂຕຈົ່ງແນວເອງກໍມີເດ້ ຄືສະຫຼັດຈົ່ງເອງ. ອໍ ແບບສະຫຼັດນີ້ຈົ່ງແນວເອງ ແນວພັນເອງເນາະ. ສາວນິດກໍໄດ້ມາເຫັນສວນຜັກແນວນີ້ ແລ້ວກໍຮູ້ສຶກແບບວ່າຢາກມາຫຼິ້ນມາຊົມຫັ້ນນະທຸກຄົນ. ແຕ່ວ່າເພິ່ນກໍປູກແຕ່ຊ່ວງໜ້າແລ້ງເນາະ ຊ່ວງໜ້າໜາວ ໜ້າໜາວ ໜ້າແລ້ງ ແຕ່ວ່າໜ້າຝົນແມ່ນເພິ່ນຢຸດເນາະ ຢຸດ ເພາະວ່າມັນກໍປູກໜ້າຝົນນີ້ມັນບໍ່ຢາກຄັກປານໃດເດີທຸກຄົນ ແບບມັນບໍ່ແມ່ນແນວອື່ນດອກເນາະ ມັນເປື່ອຍວ່າຊັ້ນຊະ ມັນເປື່ອຍ ມັນບໍ່ງາມ ກໍຊິຄືກັນກັບທາງຝັ່ງໄທນີ້ແຫຼະເນາະ ໜ້າຝົນນີ້ຜັກບໍ່ຢາກງາມ. ນອກຈາກປູກຜັກແລ້ວ ສາວຈິກນີ້ປູກອີ່ຫຍັງແດ່ຢູ່ໃນສວນນີ້? ໝາກແຕງ ໝາກຖົ່ວ. ອໍ ນອກຈາກປູກຜັກເນາະ ກະເພິ່ນກະປູກໝາກແຕງ ໝາກຖົ່ວແດ່ເນາະ. ຫາກຍັງທັນໄດ້ປົງໝາກຖົ່ວໝາກແຕງ. ເອີ ກຳລັງປູກເນາະ ແຕ່ບໍ່ທັນປົງ. ໂອ້ ໂດຍ ແລ້ວບັດນີ້ຄືຜັກນີ້ມີຜັກອີ່ຫຍັງແດ່ ສາວຈິກປູກຢູ່ສວນນີ້? ຜັກແພ້ວ ຜັກສະຫຼັດ ຜັກກາດ ຜັກຂະທ້ອງ. ປູກສ່ຳນັ້ນແຫຼະ ຜັກບົ້ງກໍປູກ ຫາກຂາຍເບິດແລ້ວ. ແລ້ວລາຄາແຕ່ລະຜັກນີ້ຄືກັນບໍ່ ຫຼືວ່າແຕກຕ່າງກັນ? ບໍ່ຄືກັນ. ແຕກຕ່າງກັນເນາະ. ຜັກໂຕມັນອຶດມັນກໍແພງ ຜັກໂຕມັນຫຼາຍມັນກໍຖືກ. ຖ້າວ່າຜັກໂຕໃດເຮົາເຮັດຍາກນີ້ແຮງອັນນີ້ເນາະ. ແມ່ນ ເປັນລາຄາ ເປັນລາຄາ. ໂດຍ ເອົາລະ ບັດນີ້ ຕົວຢ່າງວ່າເອື້ອຍ ຕົວຢ່າງວ່າສາວຈິກເນາະ ປູກຜັກນີ້ນະ ຢາກຮູ້ວ່າລາຍຮັບລາຍຈ່າຍເປັນແນວໃດຫັ້ນນະ ຢາກຮູ້ວ່າມີລາຍຈ່າຍຫຍັງແດ່? ລາຍຈ່າຍກະເສຍຄ່ານ້ຳ ຄ່າໄຟເນາະ. ຄ່າໄຟ ແລ້ວກະອັນນັ້ນ ໃນພວກໃນຜັກນີ້ແຫຼະ. ເສຍ ແກັບກັບຊື້ໄດ໋. ແມ່ນ. ປະມານເທົ່າໃດເດ ເດືອນໜຶ່ງນີ້ ຕົວຢ່າງວ່າເສຍຄ່າໄຟ ອັນເຮົາໃຊ້ນ້ຳບາດານຫົດເນາະ ຕ້ອງໄດ້ເສຍຄ່າໄຟ ແລ້ວເດືອນໜຶ່ງປະມານເທົ່າໃດໄດ້ເສຍຄ່າໄຟ? ແສນປາຍ. ປະມານເດືອນໜຶ່ງແສນກວ່າເນາະ. ແມ່ນ. ແສນກວ່າກໍປະມານ 200 ກວ່າບາດເດີທຸກຄົນ ປະມານ 200 ກວ່າບາດເນາະ 200 ກວ່າໆ ແສນປາຍ. ແລ້ວບັດນີ້ຄືລາຍຮັບນີ້ເດ ໄດ້ຫຼາຍປານໃດ? ແບບວ່າຕົວຢ່າງວ່າເດືອນໜຶ່ງນີ້ ໄດ້ລາຍຮັບຫຼາຍປານໃດເຂົ້າມາໃນຄອບຄົວນີ້? ຄັນວ່າເຮັດໝົດທັງຫຼັງທັງໜ້າກໍໄດ້ຢູ່ດອກ 2 ລ້ານປາຍສ່ຳນັ້ນແຫຼະ. ຕໍ່ເດືອນບໍ່? 2 ລ້ານ 2 ລ້ານປາຍ ກໍຊິປະມານ 3000 ກວ່າໆ. ຍັງບໍ່ຫຼາຍນະ. ຄັນຂາຍເອງອັນຊິໄດ້ສົ່ງ. ເຮັດຫຼາຍກໍບໍ່ໄດ້ເນາະ ເຮັດຫຼາຍກໍເຫື່ອແຮງບໍ່ເຖິງ. ແມ່ນ ຜູ້ດຽວເດ້. 2 ລ້ານກວ່າກໍປະມານ 3000 ກວ່າໆ 3000 3500 ໄລ່ວ່າປະມານນັ້ນເນາະ 3500 ຫຼືວ່າໄລ່ວ່າຢູ່ໃນ 3000 ນະທຸກຄົນ 3000 ກວ່າໆເນາະ. ມີບໍ່ແບບວ່າບາງເດືອນທີ່ແບບວ່າໄດ້ຫຼາຍແຮງຫັ້ນນະ ໄດ້ຫຼາຍກວ່ານັ້ນກໍມີບໍ່? ກໍມີ. ກໍມີຄືກັນ. 3 ລ້ານສ່ຳນັ້ນ. ຄັນວ່າສູງສຸດປະມານ 3 ລ້ານ. 3 ລ້ານປາຍກໍໄດ້ຢູ່. ຄັນວ່າເຮັດໝົດສວນນີ້ປະມານ 3 ລ້ານເນາະ. ແລ້ວເນື້ອທີ່ສວນນີ້ ບ່ອນເຮັດນີ້ປະມານເທົ່າໃດນີ້? ກໍບໍ່ກວ້າງຫຼາຍເນາະ. ບໍ່ກວ້າງຫຼາຍ. ໂອ້ ເດືອນໜຶ່ງໄດ້ 2 ລ້ານປາຍ ຫາ 3 ລ້ານເນາະ. ຖ້າວ່າລາຍໄດ້ສູງສຸດຕໍ່ເດືອນແມ່ນ 3 ລ້ານ 3 ລ້ານກໍຊິປະມານ 3000 ກວ່າເນາະ 3000 ກວ່າໆ ເກືອບ 4000 ເດີທຸກຄົນ ເດືອນໜຶ່ງເນາະ. ແຕ່ວ່າເພິ່ນກະເຮັດ ປີໜຶ່ງນີ້ເກືອບວ່າເຮັດໝົດປີເນາະ ຢຸດແຕ່ໜ້າຝົນແມ່ນບໍ່? ແມ່ນ. ກະພໍໄດ້ມີລາຍໄດ້ເຂົ້າມາໃນຄອບຄົວເນາະ. ແມ່ນ. ໂດຍ ນອກຈາກປູກຜັກ ປູກໝາກຖົ່ວໝາກແຕງ ແລ້ວກະເຮັດອີ່ຫຍັງອີກເປັນອາຊີບເສີມ? ໄດ້ເຮັດວຽກອື່ນເປັນອາຊີບເສີມອີກບໍ່? ມີແຕ່ລ້ຽງໝູ ລ້ຽງໄກ່ ລ້ຽງເປັດ. ມີແຕ່ອາຊີບເສີມກໍແມ່ນລ້ຽງໝູເນາະ ລ້ຽງໝູ ລ້ຽງເປັດ ລ້ຽງໄກ່. ຄັນຊິເວົ້າແລ້ວກໍປູກຝັງລ້ຽງສັດຢູ່ໃນນີ້ ຢູ່ໃນຄອບຄົວນີ້ເນາະ. ໂອເຄເນາະ ຊັ້ນແຫຼະ ກະສະໜິດກະກາຍໄປກາຍມາເນາະ ກະມາແວ່ເບິ່ງສວນເພິ່ນ ມາຢ້ຽມຢາມເພິ່ນເນາະ. ກະດີທີ່ວ່າເພິ່ນກະໃຈດີເນາະ ມາໃຫ້ຂໍ້ມູນອີ່ຫຍັງໃຫ້ສະໜິດໃນ ແລ້ວກະມາໃຫ້ຂໍ້ມູນສູ່ພີ່ໆນ້ອງໆເນາະ FC ຂອງສາວນິດໄດ້ຮັບຮູ້ນຳກັນ. ນີ້ແມ່ນກະເສດຕະກອນທາງຝັ່ງລາວເດີທຸກຄົນ. ກ່ອນອື່ນໝົດເນາະ ສາວນິດກະຢາກຂອບໃຈເນາະ ຂອບໃຈ ຂອບຄຸນສາວຈິກເນາະ ກະເພິ່ນກະສູ້ຊີວິດເຮັດສວນຜັກຂາຍ ອາຊີບຫຼັກຂອງເພິ່ນກະຄືປູກຜັກຂາຍເນາະ. ຈັ່ງໃດກ່ອນອື່ນໝົດເນາະ ສາວນິດກະຢາກຂອບໃຈທາງສາວຈິກເນາະ ທີ່ວ່າມາໃຫ້ຂໍ້ມູນຄ່າວໆ ຂໍ້ມູນເບື້ອງຕົ້ນໃຫ້ກັບສາວນິດໄດ້ຮັບຮູ້ນຳກັນເນາະ. ໂອເຄ ແລ້ວກ່ອນອື່ນໝົດເນາະ ສາວນິດກະຢາກຂອບບຸນຂອບຄຸນ ແລ້ວກະຂອບໃຈເນາະ ສາວຈິກທີ່ວ່າມາໃຫ້ຂໍ້ມູນຄ່າວໆ ຂໍ້ມູນເບື້ອງຕົ້ນໃຫ້ກັບສາວນິດໃນມື້ນີ້. ຈັ່ງໃດກະຂອບໃຈຫຼາຍໆເດີ ແລ້ວມີໂອກາດໜ້າຊິມາຢາມອີກເນາະ. ແລະຖ້າວ່າມີຄົນສົນໃຈ ຕົວຢ່າງວ່າມີ FC ຂອງສາວນິດເນາະ ມາເຫັນຄລິບຂອງສາວນິດໃນຕອນນີ້ ແລະສົນໃຈຢາກໄດ້ຜັກຂອງສາວຈິກນີ້ ມີຊ່ອງທາງການຕິດຕໍ່ຢູ່ບໍ່ເດເນາະ? ມີຢູ່ ມີແຕ່ເບີຕັ້ງໂຕະຫັ້ນແຫຼະເວີຍ. ມີແຕ່ເບີຕັ້ງໂຕະ. ໂອເຄເນາະ ດຽວສາວນິດຊິຝາກເບີໂທເພິ່ນໄວ້ເນາະ ເຜື່ອວ່າມີແມ່ຄ້າຊາວຂາຍມາເຫັນຄລິບຂອງສາວນິດຢູ່ຕອນນີ້ ແລ້ວຢາກໄດ້ຜັກງາມໆຈາກສວນຂອງສາວຈິກເນາະ ສາວນິດກະຊິຝາກເບີໂທຂອງສາວຈິກໄວ້ເດີ ເຜື່ອແມ່ຄ້າຊາວຂາຍເພິ່ນຕິດຕໍ່ຢາກໄດ້ຜັກຈາກສວນຂອງສາວຈິກເນາະ. ໂອເຄເນາະ ແລ້ວສາວນິດ ກ່ອນອື່ນໝົດເນາະ ສາວນິດກະຢາກຂອບໃຈທາງສາວຈິກເນາະ ທີ່ວ່າມາໃຫ້ຂໍ້ມູນ ແລະກະຄວາມຮູ້ເບື້ອງຕົ້ນໃຫ້ກັບສາວນິດ. ສຳລັບຊ່ອງທາງການຕິດຕໍ່ ດຽວສາວນິດຊິຝາກໄວ້ຢູ່ພາຍໃຕ້ຄລິບຂອງສາວນິດເດີ. ຂອບໃຈ ບໍ່ເປັນຫຍັງ ຂອບໃຈສາວນິດຄືກັນ. ໂດຍ ແລະສຳລັບຄລິບນີ້ເນາະ ສາວນິດກະຊິຂໍໂຕລາພີ່ລານ້ອງຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຖ້າວ່າຢາກຮູ້ວ່າສາວນິດຊິພາຊົມຫຍັງອີກ ກະຝາກຕິດຕາມຊ່ອງຂອງສາວນິດພາຊົມແດ່ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຂໍຂອບໃຈ.